ໃນຕອນນີ້ຈະໄດ້ຖືວ່າສຳເລັດໃນການຖວາຍ ເພິ່ນໄດ້ເມດຕາມາຮ່ວມເປັນປະທານໃນງານ ກໍຂໍນ້ອມຖວາຍຄວາມເຄົາລົບດ້ວຍຄວາມສັກກາລະບູຊາ. ສະນັ້ນໃນຕອນນີ້ ກໍຈະເລີນພອນທາງທ່ານເຈົ້າພາບເຈົ້າສັດທາເດີ ພໍ່ແມ່ຄູບາອາຈານເຮົາກະກຽມພ້ອມແລ້ວ. ຈະເລີນພອນທາງທ່ານເຈົ້າພາບ ຕັ້ງຂະບວນແຫ່ພ້ອມກັນ. ໃນຕອນນີ້ ພະເດດພະຄຸນ ພະອາຈານ ພົງສະຫວັນ ບ້ານມະນີວົງ ໃນນາມພໍ່ແມ່ຄູບາອາຈານຈັດແຈງຂະບວນແຫ່ ມີພໍ່ແມ່ຄູບາອາຈານຫຼາຍອັນຫຼາຍອົງເນາະ. ສະນັ້ນໃນຕອນນີ້ ເວລານີ້ ພໍ່ແມ່ຄູບາອາຈານເຮົາກໍກະກຽມແລ້ວ ຈົນຍາດໂຍມເຮົາກໍຕັ້ງຂະບວນພ້ອມກັນເດີ ຍາດໂຍມເຮົາເດີ. ທາງດ້ານຫຼັງພໍ່ແມ່ຄູບາອາຈານ ຂະບວນທີໜຶ່ງເປັນຂະບວນຂອງຄະນະສົງນຳໜ້າພະທາງ ດ້ວຍຄະນະສົງຈາກສີ່ທິດທີ່ເມດຕາມາຮ່ວມໃນງານ. ຂະບວນທີສອງກໍເປັນສະຫຼຽງຂອງພໍ່ແມ່ຄູບາອາຈານ. ຂະບວນທີສາມ ຂະບວນຟ້ອນຂອງນັກຮຽນ ມສ ດອນແດງ. ຂໍນ້ອມກາບອາລາທະນານິມົນພໍ່ແມ່ຄູບາອາຈານທີ່ເມດຕາມາຮ່ວມໃນງານ ມາທາງດ້ານຕັ້ງຂະບວນແຫ່ພ້ອມກັນ ຫຼືວ່າສັດທາເປັນຍາດໂຍມທ່ານໃດ ຍ່າງຍາກ ຍ່າງບໍ່ໄດ້ ຢ້ານເມື່ອຍ ກໍນັ່ງປະນົມມືຖ້າກໍໄດ້ເດີ ບອກແລ້ວກໍເດີ. ນັ່ງປະນົມມືຖ້າສາທຸນຳເພິ່ນກໍໄດ້. ຂະບວນແຫ່. ຈະເລີນພອນເດີ ຍາດໂຍມມາເດີ. ໃນຂະນະນີ້ຂະບວນແຫ່ກໍພ້ອມແລ້ວ ພໍ່ແມ່ຄູບາອາຈານນຳໜ້າມາ. ໃນຂະນະນີ້ກໍໄດ້ພໍດີຮອບເນາະ ກຳລັງເລີ່ມຮອບທີສອງ ເພາະວ່າຄົບສາມຮອບ ຫຼັງຈາກຄົບສາມຮອບແລ້ວ ເຮົາຈະໄດ້ເຂົ້າສູ່ທາງດ້ານໜ້າໂຮງຫົດ ດ້ານໜ້າກຸຕິຫຼັງໃໝ່. ສະນັ້ນໃນຕອນນີ້ ພໍ່ແມ່ຄູບາອາຈານນຳໜ້າພາທາງໂດຍຄະນະສົງ ພ້ອມດ້ວຍເປັນ ສະເດັດເປັນປະມຸກປະທານ ພະອາຈານໃຫຍ່ ມະຫາສຸວັດ ຈັນທະລາດ ປະທານ ມພສ ແຂວງຈຳປາສັກ ເປັນປະມຸກປະທານ ໄດ້ມາຮ່ວມ ໄດ້ເມດຕາມາຮ່ວມ. ໃນຂະນະນີ້ມີທັງຂະບວນນ້ອງນັກຮຽນ ຂະບວນຟ້ອນຈາກ ມສ ດອນແດງ ໄດ້ໃສ່ຊຸດສິລະປະ ຊຸດຜູ້ໄທເນາະ ຊຸດຜູ້ໄທ. ສະນັ້ນມື້ນີ້ເປັນສິລະປະວັດທະນະທຳຂອງຊົນເຜົ່າຜູ້ໄທ. ຄົນຫຼາຍເນາະ ຢາກງ່າຍແດ່ຈັກໜ້ອຍ ແລ້ວອົດເອົາເນາະ. ອັດປາກອັດດັງເອົາເດີ ພະອາຈານນາຍ ເພິ່ນໄດ້ສ້າງສົມບຸນຍາບາລະມີ ສ້າງກຸຕິວິຫານ ນຳພາກັບຍາດໂຍມເຮົາສ້າງ ມື້ນີ້ກໍສຳເລັດ ໄດ້ຄົບເປັນສາມຮອບເປັນຮຽບຮ້ອຍແລ້ວເນາະ. ທາງຂະບວນແຫ່ນຳໜ້າພາທາງໂດຍພະອາຈານໃຫຍ່ ມະຫາສຸວັດ ຈັນທະລາດ ປະທານ ມພສ ແຂວງຈຳປາສັກ ພ້ອມກັນນັ້ນ ພໍ່ແມ່ຄູບາອາຈານ ທັງຄະນະສົງຫຼາຍພາກສ່ວນ ພ້ອມດ້ວຍເຈົ້າພາບເຈົ້າສັດທາ ຕໍ່ໄປຈະໄດ້ມອບພິທີໃຫ້ທາງ ເອົາ ໃນຂະນະນີ້ກໍຄົບສາມຮອບເປັນທີ່ຮຽບຮ້ອຍແລ້ວເນາະ ສິລິພອນ ຫຼືວ່າພະອາຈານນາຍ ເຈົ້າອະທິການວັດບ້ານຫົວດອນແດງໃນມື້ນີ້ ເຊິ່ງວ່າເປັນເລີກງາມຍາມດີ ພໍ່ແມ່ຄູບາອາຈານເປັນປະມຸກປະທານໂດຍພະອາຈານໃຫຍ່ມະຫາສຸວັດ ຈັນທະລາດ ປະທານ ອວສ ແຂວງຈຳປາສັກ ເປັນອົງປະທານ ຈະໄດ້ຈູງພະເດດພະຄຸນພະອາຈານ ທາງພະອາຈານໃຫຍ່ມະຫາສຸວັດ ຈັນທະລາດ ປະທານ ອວສ ແຂວງຈຳປາສັກ ກຳລັງຈູງພະອາຈານນາຍເຂົ້າສູ່ໂຮງຫົດ ຈະໄດ້ທຳພິທີຫົດສົງ ແລະ ລະພິເສກຫົດສົງໃນການສືບຕໍ່ໄປ. ສະນັ້ນໃນຕອນນີ້ກໍລໍຖ້າຄວາມພ້ອມໜ້ອຍໜຶ່ງເນາະ ເນາະ ຈະໄດ້ຫົດສົງ. ເອົາ ຍາດໂຍມເຮົາ ເຈົ້າພາບເຈົ້າສັດທາ ຈະເລີນພອນເດີ ຍາດໂຍມເຮົາເດີ ມາທາງດ້ານໜ້າໂຮງຫົດ ເຮົາຈະໄດ້ຖວາຍນ້ຳຫົດສົງ ຖວາຍຫຼາກເງິນຫຼາກຄຳ ເອົາໄດ້. ຜູ້ໃດມີຫຼາກເງິນຫຼາກຄຳ ແມ່ນເອົາມາເລີຍເດີ. ອະພິວາທະໂນ ເອວັງ ທະວັງ ວິຊະໂຍ ໂຫຕິ ຊະຍະໂສ ຊະຍະມັງຄະເລ ອະປະລາຈິຕາ ພະລັງເກ ທິເຕ ປະທະວິໂພຄາເລ. ຄຸຍແມ່ນທາງກ່ອນນະ ກ່ອນນະ ສາທຸ. ເຂົ້າມາ ເຂົ້າມາ ຜູ້ໃດຍັງບໍ່ທັນຫົດທັນສົງ ເຂົ້າມາເດີ ຈະແມ່ນຜູ້ໃດຫົດໄດ້ສົງກໍໄດ້. ນັ່ງລົງໃຈລາວເດີ ແນວເດີ ຮອດບໍ່? ອາຈານຜູ້ເວົ້າຊື່ຍາຄູພົດ. ເອົາ ຢູ່ດີມີແຮງເດີແມ່ອອກເດີ ຖືກຫວຍລວຍເບີເດີ ໄປສາທຸດັງໆ ຂໍໃຫ້ລວຍ. ໂອ້ ບໍ່ຢາກລວຍ ບໍ່ຢາກເຫັນແມ່ອອກເລີຍເນາະ.